ເອົ້າ ອັນນີ້ ຜູ້ນ້ອຍເພິ່ນ ເຈົ້າຮູ້ຈັກບໍ່ອາຍຸນ້ອງເຈົ້າແຕ່ລະຄົນ? ໝູ່ບໍ່ຮູ້ ມັນມີ ມັນຢູ່ສຳເນົາທະບຽນບ້ານຈ້ະ ສຳເນົາໂຕນັ້ນມັນຫາຍໄປ ໜູເອົາຜົວເມືອງໄທແລ້ວ ໜູກໍບໍ່ຮູ້ເລີຍ. ຜູ້ນັ້ນນະເປັນນ້ອງໄອພອນນີ້ບໍ່? ນ້ອງສາວພອນນີ້ບໍ່? ນ້ອງ ມັນຂຽນໄປອັນສຳເນົາທະບຽນບ້ານ ມັນຫາຍໄປ ໜູກໍບໍ່ຮູ້ເລີຍ. 40 ໄປແລ້ວບໍ່? ບັດນີ້ຊິເອີ້ນນ້ອງພອນໄດ້ບັດນີ້ ບໍ່ໄດ້ເອີ້ນເອື້ອຍໄດ້ບັດ ໃຫ້ມາຮູ້ຈັກອາຍຸຕົວຈິງນະ ແຮງນ້ອຍ. ຊື່ມ່ວນເນາະ ຊື່ນ້ອງພອນ. ນ້ອງພອນ. 30 ເທົ່າໃດ? 33. ໂອ້ 33 ຍັງເປັນນ້ອງຂ້ອຍຢູ່. ເປັນອັນເອື້ອຍຂອງສາວພອນວິໄລເນາະ ສະແດງວ່າລາວນີ້ບໍ່ຮອດ 30 ຈ້ຳ. ໄດ້ເພິ່ນ ຈັກແລ້ວລາວເວົ້າຕອນນັ້ນ ເທົ່າໃດກໍຈະເວົ້າຕອນ ພອນວິໄລນີ້ 24 25 ປີນີ້ນະ. 26. 26 ບໍ່? ໂອ້ ຜູ້ນີ້ກໍແມ່ນບໍ່ອ້າຍ? ແມ່ນ. ອ້າວ ຜູ້ນີ້ຢູ່ໜອງເບັນເດ້. ໂອ້ ມາປະຈຳນີ້. ຜູ້ເອົາໜໍ່ໄມ້ມາຝາກນ້ອງເພິ່ນຕະຫຼອດ. ໂດຍ ໂດຍ ໂດຍ. ເຮົາກໍເຫັນຢູ່ນີ້. ໂອເຄ ໂອເຄ ເນາະ. ຈະຫາກໍມາ ຈະມາໄດ້ຈັກມື້ ມາຈັກມື້ບາດນີ້? ສະແດງວ່າແປດຄົນເດ້ພີ່ນ້ອງເພິ່ນນີ້. ຊິເມືອຕອນບ່າຍ. ເອົານັ່ງລົງ. ຖ່າຍນີ້ ຖ່າຍນີ້. ຄິດວ່າເຈັດຄົນນະ ບໍ່ແມ່ນ ແປດຄົນ. ໄປເຄິ່ງ. ຍາດຕິພີ່ນ້ອງເພິ່ນກະມາຄົບກັນ. ບ່າວນົງກໍບໍ່ເຄີຍເຫັນເພິ່ນຈັກເທື່ອນະພີ່ນ້ອງ ຖືວ່າພົບໜ້າພົບຕາຍາດຕິພີ່ນ້ອງຫຼາຍພໍສົມຄວນນະ. ມີແຕ່ຍາດເພິ່ນ ມີແຕ່ເອື້ອຍ ມີແຕ່ນ້ອງມາບຸນນຳຄຳຊູເພິ່ນນະ. ມາຍິນດີນຳ ຍິນດີນຳເອື້ອຍລອຍເພິ່ນ ຊິໄດ້ເຮືອນຫຼັງງາມວ່າຊັ້ນເຖາະ. ເພິ່ນລູກເອື້ອຍແດງເພິ່ນ. ເຈົ້າບໍ່ມີລູກເອງ ເຈົ້າຫາແຍ່. ບໍ່ຖືກັນນັ້ນແຫຼະ. ກໍແຈ້ງຈັບ ເຂົາລະແຈ້ງກັບເຈົ້ານີ້. ມີຕ່າງດ້າວແລ້ວ ເຂົາບໍ່ຂຶ້ນດອກວ່າຕ່າງດ້າວແລ້ວ ໄປພຸ້ນນະ. ແຄ່ຢູ່ກັນມາຈົນໄດ້ລູກກໍຈົນໃຫຍ່. ລູກສາມຄົນ. ອັນນີ້ລູກກົກຈະບໍ່ ຫຼືວ່າ ລູກກົກຈັກປີ? ຢູ່ ມ.4. ອໍ ມ.4. 15 16 ແລ້ວບໍ່ຈັກ. ປະມານ 15 16 ປີນະ ມ.4. ມ.4 15 16 ລູກຂ້ອຍຍັງ 14. ທາງພຸ້ນ ຄືກັນເດ້ທາງພຸ້ນ. ທາງພຸ້ນເຂົາຮຽນເປັນເກນ ເປັນອັນນີ້. ຜົວນະ ຜົວເຮັດງານຫຍັງຊະຜົວ? ຮັບຈ້າງທົ່ວໄປ. ແຕ່ທຸກເຈົ້າກໍມີເຮືອນເປັນຂອງເຈົ້າຂອງແລ້ວບໍ່ ຢູ່ກັບຜົວນະ? ແມ່ນ ເຮືອນປູນ. ໃຄຢູ່ແບບວ່າລູກຜົວກໍຍັງແບບບໍ່ຖິ້ມບໍ່ປະເນາະ ຕາມມານະ. ເພິ່ນຫັ້ນ ອັນເຂົາຄຸກຢູ່ເຂມມະລາດ ເພິ່ນກໍຍັງນອນຢູ່ເຂມມະລາດ. ໂອ້ ໜູລະໄຫ້ໝົດມື້ແລ້ວ. ຜົວນະບໍ່? ຕາຍ ຢູ່ອີກໂລກດຽວ. ຜົວມານອນເຝົ້າບໍ່? ນອນເຝົ້າ ທາງຕຳຫຼວດໄລ່ເມືອກໍບໍ່ເມືອ ໂຮງບານເຂມມະລາດ. ໄປຢູ່ລະ. ດຽວລາວຊິນອນເມຍລາວ ເນາະ ລາວເປັນຫ່ວງເມຍລາວເລີຍນະ. ຕຳຫຼວດໄລ່ເມືອກໍຢ່ານະ ຊິນອນຢູ່ນີ້. ວ່າເຮົາບໍ່ຢາກເມືອ ວ່າເຮົາຢາກຕາຍຢູ່ຄຸກ ຕຳຫຼວດວ່າຊິຕາຍໃສ່ຄຸກ. ເຂົາບໍ່ໄດ້ມີແບບວ່າທາງອອກແນວໃດໃຫ້ບໍ່ ສົມມຸດວ່າ ຫຼືວ່າເຮົາເຄຍບໍ່ໄດ້ກ່ອນເນາະ ຕາມຫຼັກແບບວ່າ ຢ້ານວ່າເຄຍບໍ່ໄດ້. ເຄຍບໍ່ໄດ້ ມານອນໂຮງພັກເນາະ. ມານອນໂຮງພັກ. ເຄຍນະ ຄືເຄຍຕອນເຂົາໄປຫາພຸ້ນ. ເຄຍຕອນນັ້ນ ເຮົາເຄຍກັນຕອນນັ້ນເລີຍ. ບໍ່ໄດ້ ເຈົ້ານາຍວ່າບໍ່ໄດ້. ເຈົ້ານາຍ ໂອ້ຍ ບາງທີກໍພວກອັນນັ້ນເດ້ ພວກໄອ້ອີຫຍັງເກາະ ອີຫຍັງເກາະ ຕມ ນະ ຖ້າ ຕມ ເຂົ້ານະບໍ່ໄດ້ ເຂົາມີແຕ່ຈັບສົ່ງຢ່າງດຽວໄດ໋. ແລ້ວມັນເຈົ້າກໍຕ້ອງເຮັດບັດໄປ. ເພິ່ນມາເຮັດບັດດົນບໍ່ອ້າຍ? ສຳມະໂນຄົວກໍຍັງບໍ່ມີ. ບັດປະຊາຊົນກໍຍັງບໍ່ມີ. ເດືອນໜຶ່ງພຸ້ນແຫຼະ. ເດືອນປາຍ. ເພື່ອຊິມາແລ່ນເຮັດບັດຕົວນີ້. ດົນ. ເດືອນໜຶ່ງ ບໍ່ຕ່ຳກວ່າເດືອນໜຶ່ງ. ແຕ່ກໍ ເພື່ອຊິແລ້ວ. ຄັນເຮົາມີເງິນມັນກໍຊິໄວແດ່ ປຸບປັບ ປຸບປັບ ປຸບປັບ. ກວ່າກໍເຄິ່ງເດືອນ. ປະມານ ເນາະ. ເພາະອີ່ຫຍັງກໍຍັງບໍ່ມີ ມີແຕ່ໄປແລ່ນເບິດ. ມັນຕ້ອງໃຊ້ເງິນ. ມີເງິນແລ້ວ ເຂົາກໍໄວແດ່ ປຸບປັບປຸບປັບ. ໄວແດ່ກໍບໍ່ຕ່ຳກວ່າເຄິ່ງເດືອນ. ເຄິ່ງເດືອນ ເດືອນປາຍໆ ເກືອບເດືອນພຸ້ນແຫຼະ. ແຕ່ວ່າດົນເຕີບ. ປ່ວຍເດ້ ບັດນີ້ຖ້າມັນຄົວບັດປະຊາຊົນ. ໂຊກຊະຕາກັ່ນແກ້ງ ວ່າຢູ່ກັບລູກກັບຜົວມາເປັນ 20 ປີ ມາມື້ໜຶ່ງ ໝູ່ແກ້ງຖືກກັ່ນແກ້ງ. ໝູ່ເພື່ອນບ້ານນະ. ງານຫຼາຍບໍ່ ໝູ່ຢ້ານລືມ. ຈັກວ່າໝູ່ໃນໂຮງງານບໍ່ຈັກ ເຮັດໂຮງງານບໍ່? ເຮັດໂຮງງານ. ບໍ່ ມັນ ໂອ້ ເຮັດມັນນະ ບໍ່ຄ່ອຍໄປເຮັດງານຊຸມື້ແມ່ນບໍ່? ຂ້ອຍບໍ່ໄດ້ເຮັດ. ແນ່ ເຂົາເອົາແຕ່ຊຸມຂ້ອຍສອງຊຸມເມຍ. ນັ້ນ. ເປັນຫຍັງເຂົາຈັ່ງບໍ່ເອົາໝູ່ນະ? ບໍ່ຈັກ ໝູ່ຂ້ອຍຫັ້ນ. ກໍຫຼືວ່າພວກນັ້ນ ໝູ່ຂ້ອຍຫັ້ນ ແລ້ວແຕ່ໝູ່ຊິໃຫ້. ໂອ້ ພວກເພິ່ນລະວ່າ ແບບວ່າບໍ່ເລື່ອງມາກເດ້ ແບບວ່າ ແຕ່ວ່າ ເຂົາຈ້າງ ສົມມຸດວ່າໃຫ້ 500 ເອົາ 500. ເອີ ໄປກໍບໍ່ ກໍແລ້ວແຕ່ເພິ່ນຊິໃຫ້. ເອົາ ໃນນີ້ຊະ ກໍຊິຖາມເຈົ້າ ຄົນໃນຫັ້ນນະ ນອກຈາກຄອບຄົວຜົວເຈົ້າ ແລ້ວມີຄົນອື່ນຮູ້ນຳບໍ່ວ່າເຈົ້ານະເປັນຄົນລາວ? ໝູ່ໃນຫັ້ນຮູ້ ໝູ່ນີ້ຄົນໄທແມ່ນບໍ່? ນອກຈາກແບບວ່າ ຄັນເຂົາຮູ້ແລ້ວກໍຊິໝູ່ຫັ້ນແຫຼະ ຄົນໃກ້ກັນ. ຄົນໃກ້ຊິດ. ຄັນວ່າມີແຕ່ຄອບຄົວຜົວເຈົ້າ ເຂົາກໍຊິບໍ່ແກ້ງຕິ. ກຳລັງວ່າຊິເກັບມາ 7 ໄລ່ ເຂົາເຈົ້າກໍເລີຍຄຸມມາຈັບເລີຍ. ໂອ້ ຊ່ວຍຄັກວ່າເຂົາໄດ້ເງິນ. ເຂົາມາຈັກຄົນ? 4-5,000 ຢູ່ດອກ. ເຂົາມາຈັກຄົນເຈົ້າໜ້າທີ່? ເຕັມລົດປິກອັບ. ປາດໂທ້ ມາໃນເຮືອນນັ້ນເລີຍ? ແມ່ນ. ບໍ່ໄດ້ຈັບໃຜອີກ ມາຈັບເຈົ້າຄົນດຽວໂລດ? ມາຮ້ອງເອົາເລີຍ. ຮ້ອງມາແລ້ວກໍອອກມາໃສ່ຊາວແຍງ ເອົາແລ້ວວ່າຕາຍເດ້ກູ. ຕຳຫຼວດກໍຍັງຮູ້ຮອດຊື່. ຮູ້ຮອດຊື່ອີກ. ຮູ້ຮອດຊື່ອີກ. ສະແດງວ່າຄົນບອກຄັກໆ ອັນນີ້. ຊາວແຍງຢູ່ໃສ? ບັດນີ້ພວກອັນ ພວກອອກມາ ອອກມາຢູ່ໃສ ອັນຊາວແຍງ. ອັນຊິໄປດີໆ ມາຊິເອົາອັນນັ້ນມາຈັບ. ເພິ່ນເວົ້າແນວນັ້ນບໍ່? ບັດນີ້ທີ່ນີ້ມານີ້ ມາເຮັດໃບສົມລົດຄືນນະບັດ. ໄປທາງເບິ່ງ ເພິ່ນຊິໂທໄປອີກ ໄປໂທໄປເມືອງໄທອີກ. ອັນວ່າເຂົາເຮັດບັດອັນນັ້ນໃຫ້ແລ້ວກະບໍ່ໄດ້ເຮັດໃບອັນ ໃບພາສປອດ. ເຮັດໃບສົມລົດກັນໂລດແຫຼະ ມັນເຮົາແຕ່ງງານຖືກຕ້ອງຕາມກົດໝາຍແລ້ວ ມັນກະ ເຮົາຢາກຂຶ້ນອັນນັ້ນຢູ່ພຸ້ນກໍໄດ້ເນາະ. ແຕ່ງງ່າຍ ເຮົາເຮັດພາສປອດ ເຈົ້າກໍທ່ຽວໄດ້ຕໍ່ແລ້ວເຈົ້າ. ໜ້າທີ່ໃດເຈົ້າກໍເອົາ ມີລູກມີຄອບຄົວຢູ່ພຸ້ນນະ. ເຮັດໃບຫຍັງເກາະ? ເຮັດໃບສົມລົດ ໃບແຕ່ງງານເລີຍນະ. ໄດ້ ເຈົ້າມີເງິນຫຼາຍບໍ່? ເຮັດມາລາວຢູ່ 20 ປີແລ້ວ ຊ່ວງຊິມີເງິນຫຼາຍແທ້. ຈັກວ່າ 800,000 ບໍ່ຈັກ. 7-8 ແສນ. ບໍ່ໄດ້ມີກິດຈະການຫຍັງຕິ? ບໍ່ແມ່ນ 7-8 ແສນ 6-7 ໝື່ນ. 70,000 6-7 ໝື່ນ ປະມານ. ບໍ່ໄດ້ມີສວນອ້ອຍ ສວນມັນ ສວນຢາງເປັນຂອງເຈົ້າຂອງບໍ່ຢູ່ພຸ້ນ? ບໍ່ມີ. ບໍ່ມີເນາະ. ຮັບຈ້າງໝູ່ແຫຼະ. ມີແຕ່ທຳງານລາຍວັນເນາະ ແຕ່ລະມື້ເນາະ. ເຮັດນາພ້ອມ. ໜຶ່ງ ສອງ ສາມ ສີ່ ນາກໍໄດ້ເຮັດ ມີແຕ່ທຳງານລາຍວັນກິນ. ຊື້ກິນ ຊື້ກິນ. ຖ້າລາວມີເງິນລາວໄປເຮັດອັນທະບຽນສົມລົດກໍສະບາຍ. ເປັນສອງພາສາ ເອົາຢູ່ໃສກໍໄດ້. ຢູ່ໃສກໍໄດ້ ຖ້າເຮົາເຮັດສົມລົດ. ຢູ່ບ້ານເຮົາກໍໄດ້ ຢູ່ພຸ້ນກໍໄດ້. ເກັບເງິນກ່ອນ ໃຫ້ລູກຊາຍເກັບເງິນກ່ອນ. ເພາະວ່າເຮົາໝັ້ນໃຈເດ້ ເຮົາສ້າງຄອບຄົວ ມັນຈະມີລູກຈົນໃຫຍ່ເນາະ. ຊື່ແຍງຊັ້ນບໍ່ເຈົ້ານະ? ອາຍຸຈັກປີແລ້ວ ຂໍອະນຸຍາດຖາມ? 30. 30 ເທົ່າໃດ? 33. ໂອ້ 33 ຍັງເປັນນ້ອງຂ້ອຍຢູ່. ເປັນອັນເອື້ອຍຂອງຊາວພອນວິໄລເນາະ. ສະແດງວ່າລາວນີ້ບໍ່ຮອດ 30 ຈ້ຳຈັງ. ໄດ້ເພິ່ນ ຈັກແລ້ວລາວເວົ້າຕອນນັ້ນ ເທົ່າໃດກໍຈະເວົ້າຕອນ ພອນວິໄລນີ້ 24 25 ປີນີ້ນະ. 26. 26 ບໍ່? ໂອ້ ລາວລືມເລີຍ. ເອົາ ເຮົາມີແຕ່ເອື້ອຍໆເນາະ ເນາະ. ທີ່ຈິງອັນຜູ້ນີ້ຍັງເປັນນ້ອງເຮົາອີກ. ປານ 15. 26 ຕິ ຂ້ອຍ 30 ເລີຍ. ໃຜ 15 ອັນນີ້ຄື 15. ໃຜ 15? ເອົ້າ ອັນນີ້ ໂອ້ ຜູ້ນ້ອຍເພິ່ນ. ເຈົ້າຮູ້ຈັກບໍ່ອາຍຸນ້ອງເຈົ້າແຕ່ລະຄົນ? ໝູ່ບໍ່ຮູ້ ມັນຢູ່ສຳເນົາທະບຽນບ້ານຈ້ະ. ສຳເນົາໂຕນັ້ນມັນຫາຍໄປ ໜູເອົາຜົວເມືອງໄທແລ້ວ ໜູກໍບໍ່ຮູ້ເລີຍ. ຜູ້ນັ້ນນະເປັນນ້ອງແມ່ພອນນີ້ບໍ່? ນ້ອງຊາວພອນນີ້ບໍ່? ນ້ອງ ມັນຂຽນໄປອັນສຳເນົາທະບຽນບ້ານ ມັນຫາຍໄປ ໜູກໍບໍ່ຮູ້ເລີຍ. 30 ຫຼື 40 ໄປແລ້ວບໍ່? ບັດນີ້ຊິເອີ້ນນ້ອງພອນເດ້ບັດນີ້ ບໍ່ໄດ້ເອີ້ນເອື້ອຍເດ້ບັດ. ໃຫ້ມາຮູ້ຈັກອາຍຸຕົວຈິງນະ ແຮງນ້ອຍ. ຊື່ມ່ວນເນາະ ຊື່ນ້ອງພອນ. ນ້ອງພອນ. ເອົ້າເນາະ ອາຍຸ 26 ປີໜຶ່ງ. ແມ່ນແຫຼະ. ມັນເຮົາເລີຍ ດື່ນເປັນກັນ ຂ້ອຍ 36 ປີເດ້. ຂ້ອຍກໍຄິດວ່າເພິ່ນເປັນເອື້ອຍ ລັກສະນະ ລາວລື່ນເຮົາເປັນລູກເດ້. ເຈົ້າລື່ນຂ້ອຍນະລູກເນາະ ເຮົາລູກຫຼາຍ ລູກຫັ້ນແຫຼະ. FC ເພິ່ນຍັງເວົ້າຢູ່ວ່າວຽງອັນ ເຈົ້າພອນກັບອັນເຈົ້າຄືໃຜ ອັນນັ້ນຄືກັນ ຄືໄປເອີ້ນເນາະ ເອື້ອຍໆ ວ່າຈັ່ງເພິ່ນຊິຮ້າຍເຮົາ. 26 ເພາະວ່າ 26 26 30. ໂອ້ ຊະໂລ ບ່າວຊະໂລເທົ່າໃດກໍ ບ່າວຊະໂລນະ? ບ່າວຊະໂລ 30. 30 ເນາະ ຍັງເປັນນ້ອງເຮົາອີກ. ຮອດວ່າ 30. 30. ຮະ ບັດເອື້ອຍ ເພິ່ນເອື້ອຍໃຫຍ່ 33 ເນາະ. ເມຍດາຈະເອົາເດີສາຍອີກເດີ. ຢ້ານບໍ່ຮອດບໍ່? ເມຍດາຈະເອົາຢູ່ເດີ ມາກະສາຍອີກເດີ. ໂອ້ຍ ຕ້ອງເອົາເມຍເດີ ໂອ້ຍ ຕ້ອງໄປຕ້ອງມາ. ໂຕ ເອື້ອຍເພິ່ນກໍໄດ້ອຳລາພາຈາກນ້ອງນົມ ນີ້ກະຄືຄົນຕໍ່ຈາກຄົນກ່ອນເອື້ອຍ ຄົນກ່ອນ ຄົນກ່ອນອັນນາງລອຍ. ໄປຫຼາຍປີກໍຍັງບໍ່ລືມຢູ່ພາສານີ້ເນາະ. ນີ້ແຫຼະ ເຂົາເອີ້ນວ່າງົວບໍ່ລືມຕີນ ໄປຢູ່ໃສກໍບໍ່ລືມຫັ້ນນະ. ບໍ່ລອບບໍ່ແປະໃສ່ກັນຄືເກົ່າ. ເຖິງວ່າໄປໄກເນາະ ຂະໜາດ 20 ປີ 20 ປີຍັງບໍ່ລືມ. ທັງແລ້ວງານກໍຈັ່ງຊີ້ແລ້ວ ເຈົ້າພາບກໍໄດ້ມ້ຽນ ເກັບຖ້ວຍໂອຊານ ກິນແລ້ວແຊວໜີ ຜູ້ລະໃບ ຜູ້ລະໃບວ່າ. ແບ່ງກັນໄດ້ຜູ້ລະໃບສອງໃບ. ນີ້ເນາະ ມັນບໍ່ຫຼາຍປານໃດ ຈຳເຮົາກິນນຳເຮືອນເຮົາປົກກະຕິນັ້ນ. ໄປອັນນີ້ ໂອ້ ຂີ່ລົດ. ໂອ້ ຄຳແມ່ນ້ອງຂ້ອຍມາພົບກັນເບິດທຸກຄົນ ຊ່ຳນີ້ແຫຼະເທື່ອ. ແມ່ນ ພົບກັນ.